ທຸກຄົນ ຫຼັງຈາກກິນເຂົ້າກິນນ້ຳແລ້ວກະ ນາຍພານກໍຊິອອກໄຕ່ຕານະ ໃນຄືນທີສອງ ພ້ອມທີມງານອີກສາມຄົນ. ມື້ນີ້ຊິພາທີມງານໄປຫາເລາະຍິງເຫັນນະທຸກຄົນ. ອອກໄປຫາເລາະຍິງເຫັນກ່ອນຈັກໜ່ອຍ ຈັກຊິໝານບໍ່ໝານ ລຸ້ນນຳກັນທຸກຄົນ. ໄປ ໃນຄືນທີສອງນະ ວ່າໄປຍິງກະຮອກຫວ່າງຄ່ຳນັ້ນກະຍິງຖືກຕົກລົງໄປ ມັນກະໄປເລີຍນະທຸກຄົນ ບໍ່ໄດ້ ຖືວ່າບໍ່ໝານ. ມາລຸ້ນກັນອີກຕອນກາງຄືນວ່າຊິໝານຫຼືບໍ່ເນາະ. ອ້າວ ທຸກຄົນ ຫຼັງຈາກທີ່ວ່ານາຍພານໄດ້ແຍກຈາກທີມງານມາສາມຄົນນະ ແຕ່ທີແລກ ແລ້ວກໍຕໍ່ມານາຍພານແຍກມາຄົນດຽວຄືເກົ່າ ຈົນແຈ້ງນະ ກໍຍັງບໍ່ພໍ້ບໍ່ເຫັນອີ່ຫຍັງເນາະທຸກຄົນ ຖືວ່າຍັງບໍ່ໝານຢູ່. ພຸ້ນແຫຼະ ໄປລຸ້ນນຳທີມງານເຮົາພຸ້ນແຫຼະທຸກຄົນ. ນີ້ກໍເຂົ້າມື້ທີສາມແລ້ວນະ ສອງຄືນສາມມື້ນີ້ລະ ວ່າຊິໝານບໍ່ໝານກໍຖ້າໄປລຸ້ນກັນພຸ້ນແຫຼະ. ເມືອທ່ຽງໜ້ອຍພຸ້ນແຫຼະທຸກຄົນ ແຕ່ວ່ານາຍພານກໍບໍ່ທັນລະເມືອງ່າຍດອກ ຍັງຊິຫາເລາະຍິງເມືອນຳທາງ ເທື່ອພໍ້ສັດນະທຸກຄົນ. ນີ້ຈະຮູແມງເກັດນະທຸກຄົນ ນີ້ມັນອອກໃໝ່ໆໜຶ່ງ ຮາກຫ້ອຍມັນອອກນີ້. ແມ່ນແລ້ວ ຂີ້ດິນອອກ ຍັງ ຖ້າຄົນນຳເຂົາກໍນຳທັນນັ້ນ. ແມ່ນ ຄົນໃສ່ໃກ້ໆນີ້ ຫາໄມ້ແປນນັ້ນນະ ມັນຫ້ອຍຢູ່ ບໍ່ໄດ້ ທີມງານເຮົາເຂົ້າໄປຈອບຢູ່ ມັນຫ້ອຍເປັນແປນໜຶ່ງ. ລຽບຮ້ອຍນະທຸກຄົນ ເອົາເດີ ຕົກມາແລ້ວ ໃສ່ແລ້ວເດີ ໄປເລີຍ. ທຸກຄົນ ຕອນນີ້ກະທີມງານໄດ້ມາໂຕແລກນະນີ້ ກະຮອກ ກະຮອກ ໄດ້ກະຮອກ ປັ້ນເຊົ້າແລ້ວມື້ນີ້ນັ້ນ ໝານແລ້ວ. ຢ່າງອື່ນກໍຊິເມືອລຸ້ນທີມງານຢູ່ທາງພຸ້ນແຫຼະເນາະ. ນີ້ ໝານໜຶ່ງແຕ້ມນະທຸກຄົນ ສອງແຕ້ມກັບນົກກະໂດກໂຕໜຶ່ງເນາະ ຂອງເຊົ້າມື້ນີ້. ເຫັນບໍ່? ພໍສວຍ ມັນໄປ ວ່າມັນພອດ ມີແຕ່ຮອຍໝູໄປນະທຸກຄົນ. ໂອ້ ໝົດເບິດທາງ ຄືຊິປະມານແປດເກົ້າໂຕນະໝູນີ້ທຸກຄົນ. ມາບໍ່ທັນ ສວຍ ໜ່ວຍໜຶ່ງ ໜ່ວຍໜຶ່ງນະທຸກຄົນ. ເກັບຫອຍກ່ອນ ພໍໄດ້ເມືອຝາກລູກຝາກເມຍ ມັນບໍ່ໄດ້ຫຍັງກໍເກັບເອົາກະຫອຍໃນເມືອ. ເກັບບ່ອນລະໜ່ວຍລະໄດ້ນະ ເພາະວ່າຍ່າງນຳທາງນະ ບໍ່ທັນລະມາເກັບຫອຍແທ້ເນາະ. ມັນກໍມີບ່ອນລະໜ່ວຍລະໄດ້ມາແນວນີ້ແຫຼະ ເກັບໂຮມກັນໄປເລື້ອຍໆນະທຸກຄົນ ມັນກະຊິພໍໄດ້ກິນຢູ່ດອກ. ຄ່າຂາຍກະປະມານໂລລະ 60 ພັນນີ້ນະທຸກຄົນ. ເພິ່ນຊື້ຫອຍອັນນີ້ແຖວບ້ານ. ທຸກຄົນ ນີ້ກໍພໍ້ອີກລະ ສາມໜ່ວຍໃນກາງທາງນະນີ້. ບໍ່ແມ່ນວ່ານາຍພານຖິ້ມໄວ້ໄດ໋ ມາເຫັນໄດ້ເກັບເອົາ ໄດ້ສາມໜ່ວຍ. ນະທຸກຄົນ ນອນໃນກາງທາງ ຮອດລົດເກັບຫອຍ ບໍ່ທັນລະເຂົ້າຫາຢູ່ນຳດອນນະ ຍ່າງນຳທາງລົດກ່ອນ ຫິວເຂົ້າລະຊິເມືອກິນເຂົ້າກ່ອນ. ຖ້າມີໂອກາດກໍມາເກັບ ຖ້າບໍ່ມີກໍໄປຫາທາງໃໝ່. ທຸກຄົນ ຕອນນີ້ກໍຊິມານັບຫອຍເບິ່ງນະ ເຮົາຍ່າງມາເກັບບ່ອນດຽວຊິໄດ້ຈັກ 8 10 12 ໂອ້ ຖົງນ້ອຍໆ 14 16 30 18 20 22 24 26 27 28 30 32 34 36 38 40 42 44 46 48 49 50 52 52 55 ໂອ້ ເລກງາມວ່ະ ໄດ້ ອັນນັ້ນທຸກຄົນ ຕອນນີ້ກໍມາຮອດເປັນທີ່ຮຽບຮ້ອຍແລ້ວ ຫາຖາມທີມງານເຮົາ ໝານບໍ່ເດ ທີມງານເຮົານີ້ ຄືເກົ່າຫວາ? ບໍ່ພໍ້ ບໍ່ພໍ້ ໝານບໍ່? ເດ້ ຖາມເດ້ ປາທອງຈະໄດ້ ເປັນໄດເອີຍ? ໝວກປາດຳໄປແລ້ວ ບໍ່ກິນກັນເລີຍ ວ່າເດ້ ບໍ່ພໍ້ຫຍັງ? ຍາມມາຊິຈອບໝູ່ບັດຍິງຢູ່ຫັ້ນກະ ເພີ່ມອີກ ໄດ້ຈັກໂຕເຮີ້ຍ ພັນເປົາ? ແປດ ເພິ່ນວ່າໄດ້ແປດໂຕນະທຸກຄົນ ຂອງເຊົ້າ ພັນເປົາພັນມອງໄປຍິງນົກໄດ້ແປດໂຕມາ. ໂອ້ຍ ເຮີ້ຍ ໂຕເຮັດຫຍັງກິນເຮີ້ຍ? ຮະ? ໂຕເຮັດຫຍັງກິນ? ແກງນົກເດີເວີຍ ກັບແດວ ແກງນົກ ແມ່ນໆໆ ໂອ້ ນົກເປົ້າເວີຍ ແລ້ວໂຕໄດ້ນົກຫຍັງມາ? ນົກໃຫຍ່ ນົກໃຫຍ່ເວີຍ ຂຽວຄັກແທ້ ໃສ່ຜັກກຸ້ງເວີຍ ຜັກຫຍັງ? ຜັກອີຫຸ່ມບໍ່? ເອີ ໃສ່ຜັກອີຫຸ່ມ ໂອ້ ຄັກແລ້ວຊັ້ນ ອາຫານເຊົ້າ. ຕອນນີ້ທີມງານກະມາຄົບເບິດທຸກຄົນນະ ໂອ້ ພໍດີລວມແລ້ວພໍດີ 12 ເທິງແມ່ທັບກົງມາເພີ່ມມື້ວານນີ້ນະ 12 ຊີວິດ. ໂອ້ ອັນນີ້ກະເພິ່ນຮັກ ອົບກະຮອກເດ້ເພິ່ນວ່າ ກະຮອກ ກະຮອກ ເລີຍຫົວມັນກະຮອກ ບໍ່ ບໍ່ໃສ່ສອງຂວດ ໃສ່ຕົວນີ້ ໃສ່ສອງໄກ່ ກະຮອກ ກະຮອກ ກະຮອກ. ໂອ້ ອາຫານເກີດມື້ນີ້ຕອນເຊົ້າ ຫຼັງຈາກມາເນາະ ມີເທິງອົບກະຮອກ ແລ້ວກະແກງນົກ ຕົ້ມໜໍ່ໄມ້ກະມີເດ້ເພີ້ຍ. ໂອ້ ເພີ້ຍ ເມນູນີ້ກະມີທຸກຄົນ ສົງໄສຟານກຸ້ງຢູ່ເພິ່ນຕົ້ມໄວ້ນີ້. ມາທຸກຄົນ ມາກິນເຂົ້ານຳກັນ ມາກິນຫົວຕົ້ມຮອກ. ແລ້ວເພິ່ນມືດແດ່ຈັກໜ່ອຍ ຝົນຕົກ ຕົກ ຝົນຕົກ ມີແກງແນວເພິ່ນວ່າ. ມາ ທີມງານເຮົາ ພໍດີແບ່ງເປັນສອງພານະ ໄປບໍ່ໄກ ໄປ 12 ຄົນທຸກຄົນ. ມາ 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 ລອງຊີມອົບກະຮອກ. ເຂົ້າກິນນ້ຳແລ້ວກະຊິພາທີມງານໄປເກັບໝາກຫອຍນະ ເກັບຫອຍຫອມວ່າຊິໄດ້ຫຼືບໍ່ໄດ້ ໄປລຸ້ນກັນເນາະ. ແຕ່ບາງຢ່າງນາຍພານມາກ່ອນ ມາກິນເຂົ້າກະເກັບມານຳທາງໄດ້ຢູ່ປະມານ 60 ປາຍນະ ກະເລີຍວ່າມັນກະບໍ່ໝານ ຫາຫຍັງບໍ່ໄດ້ ແລ້ວກະຊິໄປເກັບຫອຍເນາະ ພໍໄດ້ເມືອຝາກລູກຝາກເມຍຢູ່ບ້ານ. ໄປລຸ້ນກັນທຸກຄົນວ່າຊິໄດ້ຫຼືບໍ່ໄດ້ເນາະ. ເຮົາຊິໄປຫາເກັບຫອຍນະ ໄປ ໄປພີ່ນ້ອງ ໄປ ໄປເກັບຫອຍນຳກັນເດີ. ເຮີ້ຍ ໃສ່ກະທົງໃສ່ອັນເຮີ້ຍ ນີ້ເດ້ ທຸກຢ່າງເນາະ ວ່າ ໝາກຫອຍຢູ່ພູມັນທຸກຄົນ. ໄປມາບາງຢ່າງກະພໍໄດ້ຢູ່ເດ້ ເລີຍໄປໃໝ່ອີກຮອບສອງ. ບັດນີ້ຕັ້ງໃຈໄປເກັບ ຈັກຊິໄດ້ຫຼືວ່າບໍ່ໄດ້ນະ. ໂອ້ ເກັບມານຳທາງນີ້ ໝູນເອົາຫຍັງໂຕນີ້? ໂອ້ ປານນັ້ນພຸ້ນບໍ່ເຮີ້ຍ. ແມ່ນຫອຍປາກແດງ ຫອຍຫອມຄືກັນ ແຕ່ບໍ່ແມ່ນປາກແດງນະ. ໂຕນີ້ກະຊິນ້ອຍກວ່າຫອຍປາກແດງນະທຸກຄົນ. ຍັງເລີ່ມເຫັນໜ່ວຍສອງໜ່ວຍ. ທີມງານກະພຸ້ນແຫຼະ ແຍກກັນໄປຫາເລາະເກັບ. ມັນບໍ່ຮົກປານໃດເລີຍ ບໍ່ຄ່ອຍມີຫອຍນະ. ໃຊ່ ນີ້ຂອງໂຕບໍ່ເຮີ້ຍ? ເອີ ນີ້ຂອງເຮົາ. ໂອ້ ຂອງຟານກຸ້ງເພິ່ນ 30 ປາຍເວີຍ 30 ປາຍຫອຍ. ແມ່ນ ບໍ່ໄດ້ 30 ປາຍ ບໍ່ໄດ້ມາຝາກລູກຝາກເມຍເພິ່ນ. ແມ່ນ ຟານເປົາອີກຄົນ ມັກກິນຂະໜາດໄດ້ຫອຍ 30 ຂ້ອຍ 31 ຫອຍ 31 ບໍ່ແມ່ນແບ່ງກັນບໍ່ ຄືສ່ຳກັນແທ້ສອງຄົນ. ແບ່ງກັນນຳເພິ່ນຢູ່ ເພິ່ນໄດ້ຫຼາຍເນາະ. ໃຊ່ ເຈົ້າໄດ້ບໍ່ເຈົ້າ? ນີ້ ຂ້ອຍກະໄດ້ຢູ່ມົງ ເຈັດແປດ ສິບ. ໂອ້ ເພິ່ນໄດ້ຫຼາຍເດ້ທຸກຄົນເອີຍ. ໂອ້ ສອງສາມຮ້ອຍ. ໂອ້ ຂອງເພິ່ນໄດ້ຫຼາຍໄດ໋. ໃຊ່ ເຈົ້າເດ້ ຊັ້ນສອງຄົນໄດ້ບໍ່? ໂອ້ ເນາະ ວ່າບໍ່ເຫັນນະ ໄດ້ຫຼາຍກວ່າມື້ເຊົ້າອີກເດີ. ເພື່ອໄດ້ມື້ເນາະ ຄືຢູ່ທົ່ງ ແມ່ນໃສ່ທົ່ງດຽວ. ໃຊ່ຊະ ເດ້ນີ້ ໂອ້ ບັກຫຼາຍມັນ. ໂອ້ ເພິ່ນເທິງຫອຍເຮືອເພິ່ນກະເອົາໄດ້ ທົ່ງນີ້ຊ້ຳເສຍເປື້ອນນະ ທົ່ງເພິ່ນ. ໂອ້ ເປື້ອນແນ່ຈັກໜ່ອຍ. ເປັນຫຍັງ ຊັກເອົາ. ເຮົາຄິດວ່າພວກເຮົາຄືກັນເລີຍ ທົ່ງດຽວ ຈັກໜ່ວຍເຮົາກະ ໄດ້ຫຼາຍຫອຍຢູ່ ຂອງໂຕ. ເບິດໂຕນີ້ແຫຼະ ເຮົາໃສ່ຖົງເສື້ອໄວ້. ໂອ້ ຖົງເສື້ອ ສອງ ສອງ ນັບເລີຍບໍ່? ໂອ້ ປີກາຍນີ້ຫຼາຍຂະໜາດໃດ. 24 25 ເກັບກຳມະລະ ບໍ່ ຍັງຄືນນະ. 26 27 ໂອ້ຍ ເຮົາກໍຊິບໍ່ຮອດ 30 ຄືກັນບໍ່ນີ້? ກໍບໍ່ຮອດແລ້ວ 30 ພໍດີເຮີ້ຍ. ໂອ້ ເປະໆເດີເນາະ ໂຕເນາະ. ໄດ້ 30 ພໍດີເລີຍ. ສ່ຳນັ້ນແຫຼະ. ອ້າຍນ້ອງເຮົາພາກັນແລ່ນປົບຝົນເດ້ທຸກຄົນ. ພາກັນປົບແຕ່ຝົນ ອີ່ຫຍັງກໍບໍ່ໄດ້ດອກ. ຫາກິນລຳບາກແຮງທຸກຄົນເອີຍ ມາຮອບນີ້ ໄປກາງຄືນກໍຝົນຕົກ ໄປນັ່ງເຝົ້າກໍຝົນຕົກ. ເຝົ້າກໍແລ່ນນີ້ນະທຸກຄົນ ນີ້ກໍຊິແລ່ນຄືກັນລະ ຝົນມາແຮງເລີຍທຸກຄົນເອີຍ. ຮອດທາງລົງຖ້ຳເປັນທີ່ຮຽບຮ້ອຍນະ ແຕ່ທີມງານເຮົາຮອດກ່ອນ ແຕ່ສ່ວນນາຍພານຍັງແລ່ນນຳຫຼັງຢູ່ກັບພານເປົາສອງຄົນນີ້ ປຽກ ປົບຝົນບໍ່ທັນ. ຖ້າລະຮອດຖຽງນານ້ອຍນະ ມາຊົນຢູ່ຖ້ຳກ່ອນ. ໂອ້ໂຫ ຂະໜາດວ່າ ນີ້ແຫຼະທາງລົງນີ້ ຄືຫົກກະດີ ໃຫ້ລົມທັບທາງວ່າ ລະວັງເມີນເດີເວີຍ. ກໍລົງມາຮອດຖ້ຳເປັນທີ່ຮຽບຮ້ອຍ. ໂອ້ ທີມງານເຮົາ ໂອ້ ປຽກ ປຽກ ຈະໄດ້ປຽກບໍ່ ຜູ້ແລ່ນກ່ອນ? ນ້ຳຕົກເດ້ທຸກຄົນນີ້. ໂອ້ ແຕ່ກ່ອນເປັນທີ່ພັກອາໄສບ່ອນເກົ່ານະ ແຕ່ຕອນນີ້ມີຖຽງເລີຍ ບໍ່ໄດ້ມາຄອຍອາໄສຢູ່ໃນນີ້. ຈັກໜ້ອຍນະ ທີມງານເຮົາເລີ່ມທະຍອຍໄປແລ້ວພຸ້ນ ຂຶ້ນນຳກໍມີໄດ໋ ເລີ່ມທະຍອຍຂຶ້ນ ເມືອຫາຖຽງນ້ອຍ ເມືອພັກຖຽງນ້ອຍອີກທຸກຄົນ. ຕອນນີ້ກໍທີມງານເຮົາກໍຖາງປ່ານະທຸກຄົນ ທາງອອກ ຕອນເຂົ້າມາປົບຝົນເລີຍບໍ່ໄດ້ຖາງ ພາກັນແລ່ນກາຍເລີຍ ຂາອອກອອກບໍ່ໄດ້ ກໍເລີຍຖາງທາງເມືອນະ. ໄມ້ກວນທັບທາງ ບໍ່ໄດ້ມາຢູ່ຖ້ຳເບິ່ງ ເພາະວ່າປົກກະຕິກໍພານປ່າຢູ່ຖ້ຳນີ້ປະຈຳນະ ບາດນີ້ພານປ່າເພິ່ນໄດ້ຖຽງ ຖ້ຳພານປ່າໄດ້ຖ້ຳໂຕນີ້ເຮີ້ຍ. ພໍດີພານປ່າໄດ້ຖຽງ ພານປ່າບໍ່ມາເຝົ້າຖ້ຳບາດນີ້ ກົກໄມ້ກໍເລີຍລົ້ມທັບທາງ. ແມ່ນ. ກໍເລີຍມາລຳບາກຕອນເກັບຫອຍ ແລ່ນອອກມາເຝົ້າຂາຄືນ ໄດ້ຖາງປ່າບາດນີ້. ຫຼັງຝົນຕົກນະທຸກຄົນ ຂຶ້ນມາກໍເລີຍ ຝົນກໍເລີ່ມມາຍິມອີກພຸ້ນ. ທີມງານເຮົາກໍເລີ່ມພາກັນຍ່າງເມືອແລ້ວລະ ຍ່າງມາຖຽງນ້ອຍ ມາຫາກິນເຂົ້າກິນນ້ຳ ວ່າກິນແຕ່ເຂົ້າເຊົ້າ ເຂົ້າເພນບໍ່ທັນໄດ້ກິນນະ. ແຕ່ຕອນນີ້ເວລາກໍປະມານ 3 ໂມງແລງນະທຸກຄົນ. ຕອນນີ້ກໍຄືຄວາຍງົວທີ່ເພິ່ນເອົາຂຶ້ນມາປ່ອຍຢູ່ຫຼັງພູນະ. ໂອ້ ເພິ່ນຂຶ້ນມາລ້ຽງ ເພາະວ່າຢູ່ບ້ານມັນບໍ່ມີໂອກາດໃຫ້ລ້ຽງ ເພາະວ່າເຮັດໄຮ່ເຮັດນາ ແລ້ວກະບໍ່ມີຜູ້ເບິ່ງ ກໍມາໄວ້ພູກະຫຍ້າຍຸງມັນກະຫຼາຍນະ ກໍເລີຍຂຶ້ນມາໄວ້ຢູ່ພີ້ລ້ຽງ. ຄວາຍງົວເພິ່ນສົມບູນໄດ໋ ມີໂຕອ້ວນໆຢູ່ພູ ຖ້າຢູ່ບ້ານຄືງົວຟາມຕົວເອງກະຈ່ອຍເປັນກະແຕັບຢູ່ ມີແຕ່ກ່ຽວຫຍ້າໃຫ້ເອົາ. ໂອ້ ແຕ່ລະໂຕ ມາພໍ້ທີມງານເຮົານະ ມາຖາມເພິ່ນກ່ອນ ໝານບໍ່? ໃຫ້ເບິ່ງແດ່ ໃຫ້ໝູ່ນັ້ນຖືໄປ ເຫັນບໍ່? ຢາມກ່ອນນະ ໄດ້ຫຍັງແດ່ລະ? ໄດ້ກະເລັນໂຕໜຶ່ງ ແລ້ວກະນົກໂຕໜຶ່ງ. ນົກຫຍັງລະ? ນົກອັນນີ້ເຮົານີ້ແຫຼະ ນົກ ນົກກະແທດບໍ່? ເອີ ນົກກະແທດ. ໂອ້ ໄປ ຍິງໂຕໄກ່ບໍ່ລົງ ຍິງໄກ່ເພິ່ນກໍວ່າບໍ່ຕາຍ ເພິ່ນວ່າ ຕາຍ ເພິ່ນລົງ ໄກ່ຕົກໃສ່ ມາຫາກິນເຂົ້າກິນນ້ຳກ່ອນທຸກຄົນ ຈັ່ງໄປຕໍ່ອີກຮອບໃໝ່. ເມືອຖຽງນ້ອຍເຮົາກ່ອນ ຖຽງເປັນທີ່ຮຽບຮ້ອຍນະ. ໂອ້ຍ ທີມງານເຮົາກໍນັ່ງ ບໍ່ຕາຍ ໄກ່ກໍບໍ່ຕາຍ ຍິງກະຮອກກໍບໍ່ຕາຍ ກໍເລີຍ ໜຶ້ງເຂົ້າຫຼືໜຶ້ງເຫັດ? ໜຶ້ງເຂົ້າ. ເອົາ ທຸກຄົນ ຕອນນີ້ກະຄືມາລວມກັນແລ້ວກະຫຼາຍເດ້ພຸ້ນ. ອັນນີ້ຂອງນາຍພານເອງ ແລ້ວກະທັງ ຜູ້ດຽວເພິ່ນນັ້ນ ກວາດ ໄທບ້ານສະຫຼາງ ເພິ່ນຈັກຊິວ່າກໍເບິ່ງ ຫອຍເດືອນ ລວມແລ້ວນີ້ປະມານ 500 ໜ່ວຍພຸ້ນນະທຸກຄົນ. ໄດ້ຢູ່ປະມານ 2 ໂລເນາະ ລວມແລ້ວມື້ນີ້ເນາະ ເກີນແຫຼະ. ໄປຫານີ້ຊົ່ວໂມງໜຶ່ງ ຊົ່ວໂມງປາຍນະ ເພາະປົບຝົນ ໄດ້ຢູ່ຊ່ຳນີ້ຢູ່ທຸກຄົນ ໄດ້ຢູ່ຈັກໜ່ອຍທຸກຄົນ ໄດ້ແຕ່ບັກຫອຍ ຢ່າງອື່ນກໍບໍ່ໄດ້ແຫຼະ. ໄປລຸ້ນຕອນແລງ ໄປຫາລອຍໃຕ້ຕາອີກຮອບໜຶ່ງ. ເຮີ້ຍ ຕູ້ເຮັດຫຍັງກິນເຮີ້ຍ? ນີ້ເຮົາຊິແກງນົກໃສ່ກັນກັບຮອກເລີຍ ມັນຈັ່ງບໍ່ຍາກໄດ້ເທື່ອ ທີດຽວຈົບເລີຍ. ກົບນີ້ໂຕບໍ່ໄດ້ໃສ່ນຳກັນລະບໍ່? ບໍ່ ກົບໃສ່ໝູເຮັດຕ່າງຫາກຕົວນີ້. ໃສ່ກັນກັບແກງເຫັດບໍ່? ຈັ່ງວ່າ ກົບແມ່ນມັນຖືກແທ້ນີ້ ແກງໃສ່ເຫັດແນ່ເນາະ. ແກງໃສ່ເຫັດກໍໄດ້. ເນາະທຸກຄົນ ຕອນນີ້ກະພານກຸ້ງເພິ່ນກະຊິມາເຮັດອັນນີ້ໄດ໋ ຜັກກະຮອກແກງໃສ່ນົກ. ເຕີບນະພຸ້ນ ເຄື່ອງຖ້ວຍ. ນີ້ຄືສ່ວນນົກນະ ກັບກະຮອກ. ບາດດຽວບໍ່? ເອີ ບາດດຽວຄືກັນ. ເຈົ້າກຳລັງຮູ້ບໍ່? ຕອນນີ້ກໍມາຄົບກັບທີມງານເຮົາ 12 ຄົນ. ກິນແກງນົກແກງກະຮອກກັບຫຍັງ ກ້ອຍກົບ. ມາທຸກຄົນ ມາກິນນຳກັນ. ໂອ້ ເດີ ຊີມກ້ອຍກົບກ່ອນທຸກຄົນ. ດຽວນຳກັນໃນບ່ວງນີ້. ປຸງນີ້ໄດ້ຕິ? ໂອ້ ປຸງ ປຸງ ປຸງໄດ້ຢູ່ດອກ. ຫຍັງເນາະ? ໂອ້ ແຊບ ມາຖາມ ອີຫຍັງ? ເອົ້າ ທຸກຄົນ ຫຼັງຈາກທີ່ວ່າກິນເຂົ້າກິນນ້ຳແລ້ວນະ ກໍມາສະຫຼຸບກັນແລ້ວວ່າ ໄດ້ຫອຍປະມານ 400-500 ນະ ໃນມື້ນີ້. ນາຍພານກໍຂໍຈົບຄລິບພຽງເທົ່ານີ້ເນາະທຸກຄົນ. ຂໍຂອບໃຈ FC ບໍ່ວ່າຢູ່ໃກ້ຫຼືໄກ ທີ່ເປັນກຳລັງໃຈໃຫ້ພານແຫຼະຕະຫຼອດມານະ ເຮັດຄລິບຕໍ່ໆໄປ.